ຫົວຂໍ້ກໍຄືເກົ່າຫັ້ນແຫຼະ ແຕ່ວ່າຕ່າງແຕ່ວ່າເພິ່ນເຮັດອັນຟາມາ 60 ອົງສາ ແຕ່ຕາມສູດຈະໄດ້ຢູ່ຫ້າຮູບ. ເຮົາມາເບິ່ງນຳກັນວ່າມັນໄດ້ແທ້ບໍ່. ຄື A0 ວັດຖຸຈິງ ສາຍແສງຮ້ອນມາກະທົບໃສ່ໜ້າແຜ່ນພິມທີໜຶ່ງ ຈະເກີດມີແສງສະທ້ອນ A1 ຄືຮູບຈິງຢູ່ຫຼັງແຜ່ນພິມທີໜຶ່ງເນາະ ເຮົາໄດ້ຮູບຈິງແລ້ວ ແລະ A1 ກະທົບໃສ່ໜ້າແຜ່ນພິມທີສອງ ຈະເກີດມີແສງສະທ້ອນຢູ່ຫຼັງແຜ່ນພິມທີສອງ ຄື A2 ວັດຖຸລວງ ແລ້ວບາດນີ້ A2 ສາຍແສງຮ້ອນມາກະທົບໃສ່ໜ້າແຜ່ນພິມທີໜຶ່ງ ຈະເກີດມີແສງສະທ້ອນ ຄື A5 ເປັນຮູບລວງ. ແລ້ວມາເບິ່ງກໍລະນີທີສອງ A0 ສາຍແສງກະທົບໃສ່ໜ້າແຜ່ນພິມທີໜຶ່ງ ຕົວທີສອງ ຈະເກີດມີແສງສະທ້ອນ ຄື A3 ເປັນຮູບຈິງ ແລະ A3 ເຮົາ ສາຍແສງຮ້ອນມາກະທົບໃສ່ໜ້າແຜ່ນພິມທີໜຶ່ງ ຈະເກີດມີແສງສະທ້ອນ A4 ເປັນວັດຖຸລວງ ແລະ A4 ເຮົາ ສາຍແສງເນາະ ມາກະທົບໃສ່ໜ້າແຜ່ນພິມທີສອງ ຈະເກີດມີແສງສະທ້ອນ ຄື A5 ເປັນຮູບລວງ ກະຄືຈຸດຈົບຂອງທັງສອງແວ່ນທີ່ວ່າເປັນມຸມ 60 ອົງສາເນາະ ມັນຈະເກີດມີ A5.